ຊື້ຕະປູມາໃຫ້ຊ່າງພີ່ນ້ອງ. ຊ່າງເພິ່ນວ່າຊິປູແປ້ນກ່ອນ. ມື້ນີ້ເພິ່ນມາຈັກຄົນ ມາເບິ່ງກັນພີ່ນ້ອງ. ວານມາແຕ່ສີ່ຄົນ. ວານນີ້ຄ່ຳ 3 ໂມງ ຊ່າງທ້າວກໍເມືອ ລາວເຈັບຫຼັງ ລາວບໍ່ໄຫວ ລາວເມື່ອຍ ລາວປວດຫຼັງ ລາວເປັນກະດູກທັບເສັ້ນນະພີ່ນ້ອງ. ໂອ້ ມື້ນີ້ມາຫ້າບໍ່? ວານນີ້ອ້າຍມາສີ່ຄົນ. ມາເບີກເງິນເດ້ມື້ນີ້. ມາເບີກເງິນ? ຊ່າງນຸນຊິເບີກເງິນກ່ອນແຫຼະ. ຊ່າງທ້າວກໍຊິເບີກກັນ. ເອົາ ໃຫ້ຜູ້ລະ 100 ເອົາໄວ້ ຈັດໄປ. ມາມື້ດຽວເບີກເງິນເດ້. ມາມື້ດຽວເບີກເງິນ. ມັນອັນນັ້ນເລີຍເດ້ ລອຍລໍ້ເບິດ. ຄັນເງິນບໍ່ລອຍລໍ້ກໍຄືຊິບໍ່ມາເຮັດເນາະງານເນາະ. ກຳລັງຢຸດມ່ວນໆ ເພາະເງິນເບິດ. ມື້ນີ້ປູແປ້ນ ເລີ່ມປູພີ່ນ້ອງມື້ນີ້. ຮະ? ໂອ້ຍ ຖືຄ້ອນມາຂູ່ອີກແລ້ວ. ເບີກກໍເບີກຊະ ເບີກກໍເບີກຊະນະ. ສະບາຍດີເດີພີ່ນ້ອງ ສະບາຍດີເບິດທຸກຜູ້ທຸກຄົນເນາະ. ສະບາຍດີຍາມເຊົ້າພີ່ນ້ອງ. ຢູ່ເຮືອນກໍແປງໄດຈັ່ງວ່າສໍ ໂອ້ຍ ໄດນ້ຳບໍ່ໄດ້ນ້ຳໃຊ້. ມາສີ່ຄົນ ມາຫ້າຄົນ ເບີກຜູ້ລະໝື່ນ. ປາດ ເບີກຜູ້ລະໝື່ນພຸ້ນ 10,000 ກີບບໍ່? ຕິດຫຼາຍໝ່ອງຫຼາຍບ່ອນເນາະ. ເລີ່ມປູ ປູແປ້ນກໍຊິບໍ່ຍາກດອກພີ່ນ້ອງ. ເພາະມັນກໍບໍ່ໄດ້ຫຼາຍຂັ້ນຕອນນະ ເຫຼືອແຕ່ປູ ປູແລ້ວກໍແອ້ມ ແລ້ວກໍມຸງເທົ່ານັ້ນ ສາມຂັ້ນ. ຕະປູນະຂອງໄທຄັກແນ່ນັ້ນນະ ຢ່າໄປຕິ ເອົາ ບໍ່ວ່າໄດ໋ ຊິເອົາຂອງເມກາບາດນີ້ນະ. ໂອ້ຍ ຂອງໄທຂອງແທ້ນະ ເປັນນຳຄົນຕອກດອກ ບໍ່ແມ່ນເປັນນຳຕະປູ. ປູແປ້ນຈ້າມື້ນີ້. ໄມ້ກໍໃຊ້ໄມ້ອັນເກົ່າກັບແບບນີ້ລະພີ່ນ້ອງ. ມັນກໍມີຕົວດອກຢູ່ ແຕ່ວ່າມັນກໍຍັງໃຊ້ໄດ້ ເພາະວ່າໄມ້ມັນໃຫຍ່. ໜ້າໄມ້ມັນໜ້າ 18 ມັນຫາຊື້ຍາກ. ໄມ້ໜ້າ 18 ສີຍາວໆ ແບບນີ້ ຍາວສຸດ ມັນຫາຊື້ຍາກ ມັນຕ້ອງສັ່ງ ສັ່ງເຂົາເລື່ອຍໃຫ້ຊິໄດ້. ໄປຖ້າມັດມຸງທາສີ ກໍຊິມີແອ້ມ ມີປູແປ້ນ ເຮັດຄັນໄດ ແລ້ວກໍລ້າງມຸງຫຼັງຄາ ທາສີເນາະ ຄົບຈົບເລີຍພີ່ນ້ອງ. ໃຫ້ເຂົາເຈົ້າເຮັດເໝົາບັດດຽວໃຫ້ມັນແລ້ວເລີຍ ໄດ້ຢູ່ເລີຍນະ. ສ່ວນເທພື້ນນີ້ກໍພຸ້ນແຫຼະ ບັດຈັກຍາມໃດລະ ມີເງິນມີຄຳ ເງິນຈ່າຍຄ່າຊ່າງນີ້ກໍຊິເບິດແຫຼະພີ່ນ້ອງ. ໄຄດອກຊ່າງເຮົາ ເຂົາເຈົ້າຖະໜັດຕອກ ແລ້ວເຂົາເຈົ້າມີແຕ່ຜູ້ຕອກເກັ່ງນະ. ໂອ້ຍ ໜ້າກະເຍາະ. FC ຂາດສະໝຸນໄພ. ຢ່າເວົ້າ ຢ່າເວົ້າ. ແຜ່ນບາງ ແຜ່ນໜາ ບິກ ແຜ່ນໃຫຍ່ ບິກ ນາງ ໆ ບິກ ງອງໆ ແງງ ໆ. ເບິ່ງໄດ້ ເບິ່ງຊິໄປແລ່ນໃຫ້ບາດຈວດ ບອກວ່າໃຫ້ມາ ໃຫ້ມາກໍບໍ່ມາຈັກເທື່ອ. ຖ້າຈົນບໍ່ມີ ຈົນເງິນເບິດ. ແລ່ນມາເລີຍ ແຕ່ຢ່າແລ່ນລົງຈາກນີ້. ໂອ້ ທີໃຫ້ແຈບ. ໃບໜຶ່ງ. ເຫຼັກຕະປູ ເຫຼັກຕະປູ. ຍຳລົງໄປ. ໂອ້ຍ ວ່າໃຫ້ຂີ້ຝຸ່ນລົງນະທ່ານ ປັດຍາກ ປັດລຳບາກໄດ໋ ໂອ້ຍ. ຍາກບໍ່? ມັນຊິໄດ້ຕັດແບບນັ້ນໄດ໋ ຜ່າເຄິ່ງຜ່າສອງແປ້ນ. ຕັດແນວນີ້. ເອີ ມັນບໍ່ເຖິງ ຈະມານີ້ກໍບໍ່ເຖິງ ໂຕະໜຶ່ງ. ອໍ. ມັນກະເກີນ. ແບບບໍ່ສ່ຳເກົ່າຕິເຮືອນ. ສ່ຳຕິ. ສ່ຳບໍ່? ບໍ່ໄດ້ມີຕົວໃດຫັກເດີ. ໂອ້ ຫ້ອງມັນສ່ຳເກົ່າ. ຫ້ອງຄືວ່າ ຫ້ອງຕົວນີ້ນະ 3 ແມັດຄືເກົ່າ. 2 ແມັດ 5 2 ແມັດ 6. ຫ້ອງນັ້ນໜ້າຊິໃຫຍ່ກວ່າເກົ່າ ເພາະວ່າຕົວນີ້ນະ ຫ້ອງນະ 3 ແມັດເຂົາວ່າ ແລະເຂົາຍໍເຂົ້າມາບໍ່ຮູ້ວ່າ 3 ແມັດບໍ່ ໜ້າຊິ 3 ແມັດ. ຫ້ອງນະປະມານ 3 ແມັດເບິດນະ 2 ແມັດ 2 ແມັດ ເກືອບ 3 ແມັດ ຕົວນີ້ ຕົວນັ້ນນະ 3 ແມັດແນ່ນອນ ຕົວນັ້ນ. ມັນເລືອກແປ້ນໃຊ້ຍາກ ມັນຖືກກະຕື່ນ ຄັນຊິມາຕົວຄືກັນນີ້ ເວລາຢຽບ. ໃສ່ໂລດ ຄືເກົ່າຫັ້ນລະ ບໍ່ພໍຊື້ຕື່ມ. ຕັດຍາວຕັດສັ້ນຕໍ່ບໍ່ພໍຊື້. ຂໍແຕ່ມັນອອກມາງາມນະ. ຊ່າງແປຄືຍັງບໍ່ມາ ຊ່າງແປຍັງຄາຊ້ຳເຊົ້າເມຍບໍ່? ອັນ ໄຖນາ ໄຖນາ ໄຖນາບໍ່? ນາຫຼາຍບໍ່? ເອີ ຊ່າງແປນາຫຼາຍ. ເພິ່ນໄດ້ລູກຈັກຄົນ ສອງບໍ່ ຫຼືສາມ? ສອງບໍ່? ໄດ້ລູກ ຈັງຫວະບໍ່ໄດ້ ບໍ່ໄດ້. ຮະ? ມີແຕ່ເມຍເພິ່ນໄດ້. ເພິ່ນບໍ່ໄດ້ລູກ. ເອີ ມີແຕ່ເມຍ ມີແຕ່ເມຍໄດ້. ໂອ້ຍ ເບິດແລ້ວຂະໜາດນັ້ນ. ເພິ່ນໄຖນາກັບໃຜ ໄຖຜູ້ດຽວບໍ່? ເອີ ລູກຊາຍລາວໃຫຍ່ເນາະ. ເຖິງບໍ່? ເອີ ພໍດີຕັບ 10. ໃສ ທາງຢູ່ບໍ່ ທາງໃດ? ທາງຈຸດປຶ້ມ ເອົາໄປຊີ້ຢາ ມັນນັ້ນ. ໂອ້ຍ ມັນຫັກເດ້ ບໍ່ຮູ້ອື່ນມັນ ວ່າຊິເປັນຕຽງນອນ. ມັນຫັກ ມັນຫັກ ປ່ຽນແຜ່ນ. ປູສາດນະ ໂອ້ຍ. ໂຕມັນແຕກ ໂຕມັນແຕກຄືບໍ່ຫັນມາທາງພີ້ຊະ ຊ່າງທະ ບ່ອນເຂົາຕອກສອງນັອດນະ ມັນ ເຂົາຕອກໃສ່ຫົວພີ້ຕິ ຫັນມາທາງພີ້ນະ ມັນອັນນັ້ນ. ເຈັບຄັກບໍ່? ເຈັບຄັກບໍ່? ດີເນາະ. ເຈັບ. ກາງກໍຍົກອອກໜ້ອຍໜຶ່ງ ເອົ້າ ຕອກຢ່າງດຽວ. ໂອ້ຍ ບັດມື້ນີ້ພັດຟ້າວ ສະແດງວ່າເງິນໃຊ້ເບິດແລ້ວ ຫຼິ້ນສົງການເບິດແລ້ວ. ໃຊ່ ຂ້ອຍບໍ່ໄດ້ຢ້ານຮ້ອນແດດດອກ ຮ້ອນເງິນ ຮ້ອນເງິນຊ່າງ. ຖິ້ມເບີດ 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 ເຫັນໜ້າເບີກຢ່າງດຽວ. ທີມເບີກ ທີມເບີກ ບໍ່ແມ່ນທີມເວີກ ທີມເບີກ. ຕັ້ງແຕ່ມາເຮັດງານຢູ່ພີ້ນະ ບໍ່ໄດ້ວ່າງເລີຍນະພີ່ນ້ອງ. ຕັ້ງແຕ່ເຮືອນນັ້ນບອຍ ມາເຮືອນແມ່ເຖົ້າມາລາ ໄປພຸ້ນ ໂອ້ ລາວງານຫຼາຍຊ່ວງນີ້. ໂອ້ຍ ໜ້າແຫ້ງດິ ແມ່ມາລາກໍຢາກແອ້ມເພິ່ນວ່າ ແອ້ມກັບເທເພິ່ນວ່າ ໄລ່ໃຫ້ເພິ່ນແລ້ວປະມານແສນປາຍ 200,000 ກໍເລີຍບໍ່ເທ ກໍເລີຍໃສ່ກະ ເພາະເຮືອນເພິ່ນທາງໜ້າມັນເປັນກະຈົກເດ້ ມັນຈຸກນຳກະຈົກກໍບໍ່ແຮງວ່າ ເທື່ອລາວກໍ ຄັນບໍ່ມີເງິນລາວກໍຊິແອ້ມໄວ້ຊື່ໆ ແອ້ມແບບບໍ່ໄດ້ສາບຫັ້ນນະ. ປູນມັນແພງຊຸມື້ນີ້. ປູນຊຸມື້ມັນສອບ 150 ພຸ້ນເລີຍ 40 50. ປູນກໍແພງ ຫີນກໍແພງ ຫີນກໍແພງ ຫີນຊາຍກໍແພງ ເພາະວ່ານ້ຳມັນແພງ. ເວົ້າ ໃຜເວົ້າວ່ານ້ຳມັນລົງ ຂ້ອຍມາແວ່ມື້ເຊົ້າ ຂ້ອຍລົງຢູ່ນ້ຳມັນບໍ່ ລາວ ລົງ ຂ້ອຍຂຶ້ນໄປເຕີມມື້ວານນີ້ນະ ລົງ 40 42 43. ນີ້ກໍເຕີມມັນຂຶ້ນ. ໂອ້ຍ ອັນນັ້ນເຂົາກໍບໍ່ລົງລະ ຮ້ານນ້ອຍນະ ຕົວະຂາຍເຈົ້າແລ້ວ. ນ້ຳມັນລົງ ແຕ່ຄົນນະມັນບໍ່ລົງ. ເຈົ້າຂອງປ້ຳບໍ່ລົງ ເຈົ້າຂອງປ້ຳບໍ່ລົງ ແຕ່ວ່ານ້ຳມັນນະເຂົາລົງແລ້ວ ແຕ່ກໍຍັງລົງໜ້ອຍໜຶ່ງພີ່ນ້ອງ ລົງປະມານ 10 ບາດ 10 ບາດ 10 ກວ່າບາດນີ້ແຫຼະ ຈາກລາຄາ 80 ເຫຼືອຢູ່ປະມານ 70 ລິດໜຶ່ງ ນ້ຳມັນລົດຈັກພີ່ນ້ອງ ແອັດຊັງ ເບັນຊິນເນາະ ວ່າຝັ່ງໄທເອີ້ນເບັນຊິນ. ນີ້ແຫຼະ ເວລານ້ຳມັນຂຶ້ນນ້ຳມັນລົງນະຍາກ ບໍ່ແມ່ນຍາກແນວໃດພີ່ນ້ອງ ເວລານ້ຳມັນຂຶ້ນມັນລົງບໍ່ລົງເນາະ ເຂົາລົງຢູ່ ແຕ່ວ່າບ້ານເຮົານະ ເຂົາແບບໂກງກັນກິນ ລົງຫາກບໍ່ລົງຫັ້ນນະ ຄວາມໝາຍ ນ້ຳມັນລົງຫາກຄົນຂາຍອັນນ້ອຍຍ່ອຍບໍ່ລົງ. ອ່ະ ເຮັດ ຫ້າຄົນພີ່ນ້ອງມື້ນີ້ ເອົາເຮັດ. ຂາດແຕ່ຊ່າງແປພີ່ນ້ອງມື້ນີ້. ຕອກບໍ່ຍາກດອກ ໄມ້ໂພນຮຳ. ແຂງເຕີບ ໄມ້ເນື້ອແຂງ ມີແຕ່ໄມ້ແຄນ ເນາະ. ເອົ້າ ໄມ້ຈິກ ອັນແປ້ນນີ້ນະໄມ້ຈິກ ອັນພວກອັນນີ້ນະ ໄມ້ຈິກ ຂ້ອຍບໍ່ແມ່ນໄມ້ຈິກອັນນັ້ນໃດ ໄມ້ຈິກບ້ານເຮົານີ້ນະພີ່ນ້ອງ ໄມ້ຈິກປ່າ. ມັນມີໄມ້ຈິກດົງນຳອີກເດ້ ເຂົາເຈົ້າຂາຍ ແຕ່ບໍ່ແຂງປານນີ້ໄມ້ຈິກດົງ. ຈອດເຫຼັກເສີມ ເໝືອນເດີມ ຄືເກົ່າ ພໍສັກບໍ່ ຄືເກົ່າ. ເຂົາເຈົ້າໃສ່ອັນວົງເດືອນປາດໃຫ້ມັນຕື່ນເນາະ ມັນຈັ່ງແສບຄັກ. ອັນນີ້ຄືມຸມຢູ່ເທິງເຮືອນ ມຸມສູງ. ຂ້ອຍຢາກໄດ້ບັນຍາກາດແບບນີ້ແລ້ວ ຂ້ອຍຢາກໄດ້ຢູ່ສູງໆ ແບບນີ້ ແນມເບິ່ງນັ້ນເບິ່ງນີ້. ຢາກໄດ້ບັນຍາກາດຢູ່ເທິງ ຢູ່ຊັ້ນສອງນະ ແນມໄປເບິ່ງນັ້ນເບິ່ງນີ້ ຊອດນັ້ນຊອດນີ້ເດີພີ່ນ້ອງ. ຈັ່ງວ່າຢາກເຮັດສອງຊັ້ນ ຢາກໄດ້ບັນຍາກາດນັ່ງຢູ່ເທິງເຮືອນນີ້ຊີ້ນະ ນັ່ງຢູ່ຊັ້ນສອງ ນັ່ງຫຼິ້ນນັ່ງຫົວກັນກິນເຂົ້າເນາະ ເທິງ ສະບາຍ. ໂອເຄເນາະພີ່ນ້ອງ ມື້ນີ້ຊ່າງເພິ່ນກໍມາຫາຄົນ ເພິ່ນຊິປູແປ້ນໃຫ້ມັນແລ້ວມື້ນີ້ເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຈັ່ງໃດກໍຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ໄປແລ້ວ ສະບາຍດີ.